ອັນນີ້ຄືຕໍ່ນຳເພິ່ນ ຂໍຕໍ່ນຳເພິ່ນ. ໂດຍ ໄຟຟ້ານີ້ເຂົ້າ ໄຟນີ້ເທົ່າໃດນາງ? 5 ລ້ານ. 5 ລ້ານ. ໄປທຳງານຢູ່ວຽງກໍຫຼາຍເດືອນເຕີບເດ້ ເພື່ອຊິໄດ້ 5 ລ້ານເນາະນາງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ລົດຫຍັງລະມາວະນີ້? ໂອ້ຍ ບໍ່ແມ່ນລົດໂດຍສານມາສົ່ງນ້ອງຂອງນ້ອງຫົວບໍ່ຈັກ ມາແຕ່ວຽງບໍ່ຈັກ ແມ່ນແຫຼະ ຫັ້ນນະ ລົດໂດຍສານມາພີ່ນ້ອງເອີຍ. ໂອ້ຍ ນະ ຈອດຢູ່ເດີນີ້. ບໍ່ແມ່ນບໍ່? ໃຊ້ຢາເລີຍໃຫ້ມະຂາມນີ້ ບໍ່ບຸນ? ຢາແລ້ວ ອີ່ມແລ້ວ ເຈັບຄໍແລ້ວ. ຮະ ດີໃຈຢູ່ບໍ່ເຮີ້ຍ? ດີໃຈ. ດີໃຈເນາະ. ຕະກີ້ນີ້ເຄີຍຄິດຢູ່ບໍ່ວ່າຊິໄດ້ຫ້ອງນ້ຳ? ຮະ? ບໍ່ເຄີຍຄິດ. ຄັນບໍ່ພໍ້ເຂົາວ່າຈັນ ບໍ່ພໍ້ຊຸມລຸງນີ້ຄືຊິແລ່ນເຂົ້າປ່າໄດ້ເລີຍເດ້ເນາະ. ໂດຍ ດຽວຖາມອີ່ຫຼີ ຊຸມ ເນາະພີ່ເນາະ ຕັດພາບມາບາດນີ້ກະ ໂອ້ ຫ້ອງນ້ຳຫ້ອງໃນ ອີ່ຫຼ້າຫົວເພິ່ນຊິແລ້ວແຫຼະພີ່ນ້ອງເອີຍ ໄວອີ່ຫຼີ ອ້າຍຊ່າງເພິ່ນຈວດຈາດອີ່ຫຼີລໍ. ຂະໜາດວ່າເຮັດກັນສອງຄົນຫຼືສາມຄົນອ້າຍ. ສະບາຍດີເດີ. ໂດຍ ເຮັດກັນຈັກຄົນນີ້? ສາມຄົນ. ສາມຄົນກໍຖືວ່າໄວອີ່ຫຼີເລີຍພີ່ນ້ອງເອີຍ ມື້ເຄິ່ງ. ຄັນອຸປະກອນຄົບນີ້ໝາຍຄວາມວ່າມື້ອື່ນຮຽບຮ້ອຍເນາະ. ໄດ້ມຸງເນາະອ້າຍເນາະ. ໄດ້ມຸງເພິ່ນເລີຍ. ທີ່ທາງອ້າຍເພິ່ນເຮັດຈວດຈາດ. ຄ່າຊ່າງເທົ່າໃດ? ຂໍອະນຸຍາດຖາມຄ່າຊ່າງ. 4 ລ້ານ 5. 4 ລ້ານ 5. ປົກກະຕິທີ່ຊຸມນ້ອງຈ້າງກໍ 4 ລ້ານ 5 ກໍໄດ້ມາເນາະ. ຄັນຊິຈ້າງເກີນກໍບໍ່ໄດ້ອີກແຫຼະພີ່ນ້ອງເອີຍ FC ຜູ້ໃຫຍ່ເພິ່ນກໍຊິເວົ້າອີກແຫຼະ. ຕ່າງຊ່ອຍລູກຫຼານເນາະອ້າຍເນາະ. ເຈົ້າ. ອ້າຍນີ້ຄົນບ້ານນີ້ເລີຍບໍ່? ເຈົ້າ. ໂອ້ ໂດຍ ໂອ້ຍເນາະ ຜູ້ໃຫຍ່ບໍ່ຢາກຝາກເງິນມາ ອັນ ເຮັດເຮືອນໃຫ້ອີ່ຫຼ້າຫົວບໍ່ນີ້ນະ? ຊິໄດ້ຈ້າງອ້າຍລາວຕໍ່ເລີຍນີ້. ໂດຍ ໝາຍຄວາມວ່າເຮັດເລື້ອຍເນາະ. ເຈົ້າ. ອໍ ຄັນວ່າໃຜມີເຮັດຫ້ອງນ້ຳຫ້ອງໃນນີ້ກໍຄື ເຈົ້າ ເຂົາບອກແລ້ວໄປເຮັດ. ໂດຍ ອັນນີ້ມັນບໍ່ໄດ້ຂຸດເດ້ເນາະອ້າຍເນາະ ບໍ່ໄດ້ຂຸດ. ອັນນີ້ນີ້ມີແຕ່ວ່າເອົາທໍ່ລົງໄປຫັ້ນ. ເຈົ້າ ຍັງຂຸດຢູ່ ຂຸດ. ອໍ ຂຸດແລ້ວກໍຕໍ່ອອກໄປ. ເຈົ້າ. ໂດຍ ເອົາ ກິນເຂົ້າແລ້ວບໍ່? ເຈົ້າ ກິນແລ້ວ. ເພາະວ່າເພິ່ນກຳລັງຍໍເຂົ້າຫັ້ນນະ. ມາເຮືອນອີ່ຫຼ້າຫົວນີ້ ໂອ້ຍ ພີ່ນ້ອງເອີຍ ພີ່ນ້ອງຈົນເວົ້າວ່າ ຢ່າໄປກິນນຳນ້ອງຫຼາຍໆ ວ່າຊັ້ນ. ຈັກບໍ່ກິນກໍຊິວ່າຈັ່ງໃດ ເພາະວ່າເພິ່ນຍໍເດ້. ບໍ່ກິນກໍຜິດອີກເດ້ເນາະ ເນາະ. ບໍ່ກິນກໍຜິດຮີດອີກແຫຼະ. ບໍ່ກິນກໍຕ້ອງຈ້ຳນະ ຄຳສອງຄຳກໍຕ້ອງກິນ ເພິ່ນວ່າ. ອັນນີ້ນີ້ລໍຫຍັງຕອນນີ້? ລໍໄມ້ບໍ່ອ້າຍ ຫຼືວ່າແນວໃດ? ຍັງກໍ ລໍໄມ້ຊິເຮັດຫຼັງຄາບໍ່ ຫຼືວ່າແນວໃດ? ບໍ່ ຊິເຮັດອັນນັ້ນ ຄານເອັນມັນ. ອໍ ໂດຍ ຊິຕໍ່ຄານເອັນຕໍ່ເນາະ. ເຈົ້າ. ພີ່ນ້ອງເອີຍ ເບິ່ງ ເຂົ້າໄປເບິ່ງຂ້າງໃນກ່ອນ. ໂອ້ຍ ເປື້ອນແທ້ເນາະ ພີ່ນ້ອງເອີຍ. ເອົານ້ຳໃສ່ອັນບໍ່ ກອຍປູນນີ້ນະ? ໂດດລົງໜອງເລີຍ. ຕັກໄປຕັກມາກໍບົກ ກິນປາຄໍ່ອີກແລ້ວຫັ້ນ. ຝົນບໍ່ຕົກໃສ່ຫັ້ນ ບົກແທ້ໆເດ້ພີ່ນ້ອງເອີຍເນາະ. ອັນນີ້ຄືທາງໃນພີ່ນ້ອງເອີຍ ເພິ່ນຍັງບໍ່ໄດ້ຕັ້ງອັນວ່າໂຖສ້ວມນະພີ່ນ້ອງເດີ ເພາະວ່າເພິ່ນຕ້ອງກໍ່ຕ້ອງຫຍັງຂຶ້ນຮຽບຮ້ອຍແລ້ວເພິ່ນຈັ່ງຕັ້ງວ່າຊັ້ນວ່າເນາະ. ເອົ້າ ດີໃຈນຳອີ່ຫຼ້າເພິ່ນພີ່ນ້ອງເອີຍ. ໂດຍ ເອົາ ເອົາ ໄດ້ຫຍັງກິນອັນນັ້ນນະ? ໄດ້ຕຳໜໍ່ໄມ້. ຕຳໜໍ່ໄມ້ ຫຼືວ່າຊຸບໜໍ່ໄມ້ໃສ່ຂີງ. ແມ່ນ. ໂດຍ ສະບາຍດີເດີນາງເດີ. ໂດຍ ສະບາຍດີເດີປ້າບຸນເດີ. ໂດຍ ສະບາຍດີ. ເອົາ ອາຈານເດີ ສະບາຍດີ. ໂດຍ ເມືອມື້ໃດ ຂໍຢ່າຖາມແດ່? ທີ 9. ໂອ້ຍ ອີກບໍ່ກີ່ມື້ເດີ ມື້ນີ້ວັນທີເທົ່າໃດ? 6 ໂດຍ 6 7 8 9. ແຕ່ລາວເອີຍ ກິນແມ່ເຈົ້ານະ. ກິນແລ້ວເດ້. ຂ້ອຍກໍກິນກ່ອນ ເພາະວ່າບໍ່ຜິດຜີກັນ. ບໍ່ ອັນນີ້ນີ້ຄືໝູ່ກິນແລ້ວກໍແລ້ວ ເຮົາບໍ່ກິນກໍບໍ່ເປັນຫຍັງລະວ່າ. ເອົາບໍ່ໄດ້. ບໍ່ໄດ້ ບໍ່ໄດ້. ເອົາແລ້ວພີ່ນ້ອງເອີຍ ບາດນີ້ຂະມັງແລ້ວບາດທີນີ້. ເອົາກິນກ່ອນພີ່ນ້ອງເອີຍ. ຄຳໜຶ່ງກໍໄດ້ແລ້ວວ່າລະເນາະ. ຄຳໜຶ່ງກໍກິນແຫຼະ. ໂດຍ. ໂອ້ ແຊບພີ່ນ້ອງເອີຍ ກິນອີກຄຳໜຶ່ງວ່າ. ເບິ່ງກິນຄຳດຽວ ຄັກເວີຍ ບ່າວບຸນ. ຫອມເນາະ. ເອົາກິນກ່ອນ ໄດ້ຢູ່ດອກລະ. ແຊບໆໆ ບໍ່ ເຮົາກິນເຂົ້າມາແລ້ວ. ອໍ ສົມມຸດວ່າ ບໍ່ໄດ້ຜິດແຕ່ວ່າ ສົມມຸດວ່າເຮົາກິນເຂົ້າຊິ ເພິ່ນອອກເມືອ ບໍ່ໄດ້ຜິດແຕ່ວ່າ ບໍ່ຜິດເນາະ. ເພາະວ່າຊິມາກິນຢູ່ຊີ້ເນາະ. ເພາະບາງບ້ານບັດ ຄັນສົມມຸດວ່າຄົນຊິອອກໄປນີ້ ເພິ່ນຕ້ອງຍໍຂຶ້ນໄປໄວ້ອີກແຫຼະນະ. ເມືອວິດແລ້ວຈັ່ງຍໍກັບມາ ເຫັນບໍ່ບຸນ? ແມ່ນ ໄປບ້ານມັງຄູນນີ້ ເຂົ້າແລ້ວ ກຳລັງກິນເຂົ້າແຊວໆຢູ່ເນາະ. ໂດຍ ລຸງເຂົ້າໄປຫຼິ້ນນຳເຂົາເຈົ້າແລ້ວ ບັດນີ້ລຸງຊິເມືອ. ເກັບປາເຂົ້າ ບຸບບັບໆໆ ຂຶ້ນໄປເກັບໄວ້. ເອົາ ເປັນຫຍັງເກັບ ອັນນັ້ນວ່າ ອີ່ມບໍ່? ບໍ່ ລາວວ່າ ເຈົ້າເມືອວິດແລ້ວຈັ່ງຍໍລົງມາກິນໃໝ່ ລາວວ່າ. ມັນຄະລຳ ເພິ່ນວ່າ. ອັນນີ້ບໍ່ເປັນຫຍັງດອກເນາະ ມາໄລເນາະ. ໂດຍ ສະບາຍດີເດີພີ່ນ້ອງ. ໂອ້ ພີ່ນ້ອງເອີຍ ມີແຕ່ວ່າຖ້າ ບ່າວບຸນກໍຊິ ຕິດຕາມເບິ່ງນຳກັນເນາະພີ່ນ້ອງ. ໂດຍ ເອົາ ອີ່ຫຼ້າເກັບຊະ ດຽວອັນວ່າແມງໄມ້ແມງວັນຈັບ. ນ້ອງເພິ່ນກໍນ້ຳຈິດນ້ຳໃຈສຸດຍອດພີ່ນ້ອງເອີຍ. ໄປຊ່ອຍຄູ່ຊ່ອຍຄົນມານີ້ກໍຫຼາຍເມືອງຫຼາຍບ້ານແຫຼະ ແຕ່ກໍບໍ່ເຄີຍມີຈັກເທື່ອ ແບບວ່າມາທຸກເທື່ອແລ້ວກໍໄດ້ຍໍທຸກເທື່ອຊີ້ນະ. ນ້ອງເພິ່ນຈິດໃຈງາມອີ່ຫຼີເນາະ. ຈັ່ງຊີ້ແຫຼະເພິ່ນເວົ້າຢູ່ເນາະ ງາມທັງໜ້າ ງາມທັງໃຈ. ເອົາອີ່ຫຼີເດ້ເນາະ ບໍ່ບຸນເນາະ. ນະ ຈັ່ງພໍດອກ ຜູ້ບ່າວໄທຈັ່ງ ໂອ້ຍ ຂໍເບີອີ່ຫຼ້າຫົວແດ່ເດີ ລຸງເຮີມເດີ ເພາະວ່າກໍຍ້ອນແບບນີ້ແຫຼະ. ອີ່ແມ່ກໍແລ່ນຫາຢູ່ຫາກິນ ແຕ່ງຢູ່ແຕ່ງກິນໃຫ້ດີເດ້ ແມ່ກໍໄດ້. ໃສລາວຢູ່ເຮືອນບໍ່ ອີ່ແມ່ກະ? ໂດຍ ໂດຍ ສະບາຍດີເດີແມ່ເດີ. ໂອ້ຍ ເອົາ ບໍ່ໄດ້ກິນເຂົ້າກິນນ້ຳລູກເອີຍ. ກິນແລ້ວແມ່ ເຮົາກິນແລ້ວ ເຮົາກໍມາແລ້ວກໍກິນຢູ່ ມື້ກີ້ນີ້ກິນຢູ່. ໂດຍ ໂດຍ ບໍ່ແມ່ນວ່າບໍ່ຢາກໜໍ່ໄມ້ໄດ໋ ຢາກຢູ່ ແຕ່ວ່າມື້ນີ້ນະກິນແລ້ວ ກໍກິນແລ້ວ ຮຽບຮ້ອຍແລ້ວລະ. ໂດຍ ພີ່ນ້ອງເນາະ ໂທ້ ຫົວ ເຮືອນອີ່ຫຼ້າບໍ່ໄດ້ມີໄຟຟ້າບໍ່ເຮີ້ຍ? ບໍ່ມີ. ອັນນີ້ຄືຕໍ່ນຳເພິ່ນ ຂໍຕໍ່ນຳເພິ່ນ. ໂດຍ ໂດຍ ໄຟຟ້ານີ້ເຂົ້າ ໄຟນີ້ເທົ່າໃດນາງ? 5 ລ້ານ. 5 ລ້ານ. ໄປທຳງານຢູ່ວຽງກໍຫຼາຍເດືອນເຕີບເດ້ ເພື່ອຊິໄດ້ 5 ລ້ານເນາະນາງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ລົດຫຍັງລະມາບາດນີ້? ໂອ້ຍ ບໍ່ແມ່ນລົດໂດຍສານມາສົ່ງນ້ອງຂອງນ້ອງຫົວບໍ່ຈັກ ມາແຕ່ວຽງບໍ່ຈັກ ຫັ້ນນະ ລົດໂດຍສານມາພີ່ນ້ອງເອີຍ. ໂອ້ຍ ນະ ຈອດຢູ່ເດີນີ້. ບໍ່ແມ່ນບໍ່? ໃຊ້ຢາເລີຍ ໃຫ້ມະຂາມນີ້ ບໍ່ ບໍ່ບຸນ? ຢາແລ້ວ ອີ່ມແລ້ວ ເຈັບຄໍແລ້ວ. ຮະ ດີໃຈຢູ່ບໍ່ເຮີ້ຍ? ດີໃຈ. ດີໃຈເນາະ. ຕະກີ້ນີ້ເຄີຍຄິດຢູ່ບໍ່ວ່າຊິໄດ້ຫ້ອງນ້ຳ? ຮະ? ບໍ່ເຄີຍຄິດ. ຄັນບໍ່ພໍ້ເຂົາວ່າຈັນ ບໍ່ພໍ້ຊຸມລຸງນີ້ຄືຊິແລ່ນເຂົ້າປ່າໄດ້ເລີຍເດ້ເນາະ. ໂດຍ ດຽວຖາມອີ່ຫຼີ ຊຸມລຸງເຂົ້າມານີ້ ຊີວິດດີຂຶ້ນຢູ່ບໍ່? ດີຂຶ້ນ. ດີຂຶ້ນ. ໂດຍ ເງິນກໍພໍໄດ້ໃຊ້ຢູ່ບໍ່? ເອົ້າເນາະ ກໍເວົ້າຕາມຄວາມເປັນຈິງຫັ້ນແຫຼະ ພີ່ນ້ອງເອີຍ. ບາງເທື່ອແລ້ວກະຜູ້ໃຫຍ່ໃຈດີ FC ເພິ່ນ ເຫັນ ຖ້າບໍ່ມີພວກອ້າຍທີມງານ ນ້ອງກໍບໍ່ມີຊຸມື້ນີ້ ກໍຂໍຂອບໃຈພວກທີມງານຫຼາຍໆ. ໂດຍ ໃນຄວາມຝັນນີ້ ແຕ່ວ່າຕອນນີ້ນີ້ ຄວາມຝັນນີ້ຍັງຢ່າງໜຶ່ງທີ່ຢາກໄປເນາະ ໄປຫາພໍ່. ໂດຍ. ໂອ້ ຄັນໄປຊ່ວງນີ້ກະພໍດີເລີຍແຫຼະພີ່ນ້ອງເອີຍ ໄປດິນບຸນອອກພັນສາຢູ່ສະຫວັນນະເຂດ. ແຕ່ວ່ານ້ອງເພິ່ນກໍຕ້ອງດູແລວ່ານີ້ແຫຼະ ພວກຊ່າງຫາເຂົ້າຫານ້ຳໃຫ້ເພິ່ນກິນເນາະນາງເນາະ. ມື້ໜຶ່ງຍໍເພິ່ນຈັກເທື່ອ? ດຽວບາງເຂົາກໍໄດ້ກິນເຮືອນເຂົາເຈົ້າເອງ. ອໍ ແບບວ່າເພິ່ນໄດ້ກິນເຮືອນເພິ່ນມາແລ້ວ. ໂດຍ. ຄືມາຍໍແຕ່ຕອນທ່ຽງ. ແມ່ນ. ແລ້ວກໍຕອນແລງເພິ່ນກໍເມືອເຮືອນເພິ່ນເນາະ. ແມ່ນ. ອ້າຍໆເພິ່ນນີ້ຢູ່ບ້ານນີ້ເບິດທຸກຄົນໄດ້ບໍ່? ແມ່ນ. ແຕ່ເພິ່ນເຮັດຫ້ອງນ້ຳໄວເນາະ ໄວຢູ່ເດ້ຫົວເອີຍ ສຳລັບ ແຕ່ເພິ່ນຕັ້ງຕົງດິ່ງເລີຍພີ່ນ້ອງເອີຍ ຄັກອີ່ຫຼີ. Ấy là em lòi là gì, on là gì mà. ຊື້ເອັມຮ້ອຍເອັມຫຍັງມາໃຫ້ເພິ່ນກິນຢູ່ບໍ່? ບໍ່ ເອັມຮ້ອຍອາຈານລາວຊື້ມາ. ຊິມາໃຫ້ອາຈານລາວກິນ. ອາໄສຂອງລາວນີ້ລະເມົາ ຂ້ອຍຊື້ມາລາວວ່າ. ອໍ ເນາະ ໂຕກໍມີແຕ່ຄົນລາວລຸ່ມນັ່ງຢູ່ນີ້ ໂຕເວົ້າເຮົາບໍ່ເຂົ້າໃຈເດ້ເຮົາເນາະ ຕ້ອງແປສູ່ກັນຟັງເດ້ ບາງເທື່ອກໍໄດ້. ບາງຊ່ວງບາງຈັງຫວະກໍເນາະ ເວົ້າປວດທ້ອງຢູ່ກໍບໍ່ບອກກັນກໍບໍ່ໄດ້ເດ້ເຮີ້ຍ. ໂທ້ ພີ່ນ້ອງເອີຍ ເຫື່ອແຕກ ເຫື່ອແຕກເລີຍ. ອາກາດແບບນີ້ ແມ່ນຝົນຊິຕົກ ອັນວ່າຕອນ ອັນວ່າອັນນີ້ໄປຈັກ ບໍ່ບຸນເດ້ ຕົກແລ້ວນີ້. ໂດຍ ມື້ວານນີ້ກໍເທລົງມາເດີພີ່ນ້ອງເອີຍ ມື້ວານນີ້ກໍຝົນກໍໄດ້ ເດ້ ເປື້ອນເບິດ. ໂດຍ ຕົກແຮງຢູ່ບໍ່ນາງທາງນີ້ມື້ວານນີ້ກະ? ແຮງຢູ່. ຄືບໍ່ເຫັນໝູ່ອີ່ຫຼ້າມານັ່ງຫຼິ້ນນຳຊຸມື້ນີ້? ເຂົາບໍ່ໄດ້ມາ. ຍັນວ່າເຈົ້າວ່າຊັງຊຸມລຸງບໍ່ຈັກມາຊຸມື້ ຊຸມື້ເຂົາເຈົ້າຊັງບໍ່ຈັກ. ພຸ້ນ ເອົາເອັມຮ້ອຍມາໃຫ້ທາງຊ່າງແລ້ວ. ອ້າຍເອີຍ ຢ່າອັດຫຼາຍເດີ ເອັມຮ້ອຍເດີ ມື້ລະສອງຂວດນີ້ພໍເດີ ເຂົາບອກໃຫ້ກິນມື້ລະສາມຂວດໄດ໋. ດີດກັນຊິຍາກອີກແລ້ວພີ່ນ້ອງເນາະ. ເມືອວ່າຊິໄປຫາໄຕ້ດຸງອີກແລ້ວ. ທາງອ້າຍເພິ່ນກຳລັງຕັດອັນນີ້. ສັງກະສີຫຍັງຊື້ມາເບິດແລ້ວບໍ່ນາງ? ໂດຍ. ໄມ້ຫຍັງໃສ່ ເພື່ອເພິ່ນວ່າມັນຂາດ ຂາດໄມ້ຫຍັງລະ ໄມ້ເສັ້ນບໍ່? ໄມ້ໂຄງຫຼັງຄານະ. ແມ່ນ. ເພິ່ນຊິຊື້ເຂົ້າມາມື້ນີ້ບໍ່ ຫຼືວ່າແນວໃດ? ບໍ່ຮູ້. ບໍ່ຮູ້ຄືກັນ. ພີ່ນ້ອງເອີຍ ເອົ້າ ເຈົ້າມາຫາໂຕດີຈັກຫົວນະບໍ່? ລົດໂດຍສານນະນາງ. ຮະ ມາເຮືອນພີ່ນ້ອງ. ນຶກວ່າໜຸ່ມໄທ ອັນວ່າຂີ່ລົດເຂົ້າມາຫານະ. ລັກຂ້າມໂຂງ ລັກຂ້າມໂຂງນະເຈົ້າເອີຍ. ມີຄົນໂທມາຈີບຢູ່ບໍ່ນະ? ບໍ່ມີ. ແທ້ບໍ່? ແທ້. ໂອ້ວ່າ ໂອ້ຍ ຂໍໄປແຊວໆຢູ່ ຊິບໍ່ມີຄົນກິງກັງມາຫາແດ່. ມີເຂົາແຊັດມາຢູ່ບໍ່? ມີ. ມີແຊັດມາຢູ່. ກໍຊື້ໄກ່ມາໃຫ້. ອໍ ອັນທາງອ້າຍເພິ່ນ ເພິ່ນຊິຊື້ໄກ່ອັນວ່າມາໃຫ້ລ້ຽງຢູ່ບໍ່? ແມ່ນ. ໂດຍ ຄອກໄກ່ນະເຮັດຮຽບຮ້ອຍແລ້ວພີ່ນ້ອງເອີຍ ແຕ່ວ່າໄກ່ນະມັນຫາຍາກຢູ່ເມືອງເຊໂປນ. ຄັນຢູ່ບ້ານເຮົາກໍບໍ່ຍາກປານໃດ ຢູ່ບ້ານເຮົາມັນ ຢູ່ນີ້ກໍໄດ້ຢູ່ຫະ ບ້ານລາວ ແຕ່ວ່າໄອ້ລຸງເອີຍ ແຕ່ວ່າມັນແພງ. ແມ່ນ ຍອມຮັບວ່າໄກ່ຢູ່ພີ້ແພງອີ່ຫຼີ ຂ້ອຍຍອມຮັບອີ່ຫຼີ ແພງແຮງຢູ່ທາງນີ້ນະ. ຄັນເງິນລ້ານ ລ້ານສອງລ້ານນີ້ໄດ້ຢູ່ດອກເຈັດແປດໂຕ. ແພງອີ່ຫຼີ ໂຕໜຶ່ງເກືອບ 200,000 ພຸ້ນໃດ໋. ແພງ. ພໍດີແລ້ວວ່າມີແນວໃຫ້ຫົວເຮັດແດ່ເນາະນາງເນາະ. ມີແນວລ້ຽງແນວຫຍັງຢູ່. ງົວໂຕໜຶ່ງກໍບໍ່ໄດ້ມີບໍ່ເຮືອນໂຕນະ? ແບ້ໂຕໜຶ່ງກໍບໍ່ມີ. ມີໄກ່ສອງໂຕ ກັບໝານ້ອຍ. ໂດຍ. ພໍໄດ້ເຫົ່າເນາະ. ໝານ້ອຍກໍແຫຍ່ງໆຢູ່. ໂດຍ. ແມ່ມັນບໍ່ໄດ້ກິນ ເອົານົມໃຫ້ກິນເດ້. ອັນວ່າອັນຂ້າງຄອກໄກ່ນະ ມັນເປັນຫຍັງບໍ່ລະ ເປັນຕາໜ່າງບໍ່ນະ ຫຼືວ່າຫຍັງ? ອັນນີ້ເດ້ນີ້ ມຸ້ງ. ເປັນ ອໍ ເປັນມຸ້ງ. ມັນຊິບໍ່ຂາດບໍ່ເຄີຍ ແບບວ່າໄກ່ ໄປເບິ່ງກວ່າຫາ ເປັນຢາງມັນກໍທົນຢູ່. ໂດຍ ໄປຫົວ ພາຍ່າງເບິ່ງແດ່ນາງ. ໄປສຳຫຼວດເບິ່ງດູ ຄອກໄກ່ຄອກການະ. ເພື່ອວ່າມາມື້ໜ້າພໍໄດ້ອັນວ່າຕົ້ມ ພີ່ນ້ອງເອີຍ. ເວົ້າບໍ່ໄດ້ເດ້ ຄົນແບບນີ້ນີ້ ຂ້າໃຫ້ກິນນີ້ເດ້ ຄົນແບບນີ້ນະ. ມີແນວກິນກໍເຮັດເອົາແຫຼະ ອອກແລ້ວນະຫະ. ພໍຢູ່ບໍ່ອ້າຍເຫຼັກ? ເຫຼືອຢູ່ເຫຼັກ ເຫຼືອຢູ່ເນາະ. ເຈົ້າ ໂດຍ ມັນເຫຼືອ ໄຄກວ່າມັນຂາດຢູ່ດອກພີ່ນ້ອງເອີຍ. ຄັນມັນຂາດເລີຍ ອ້າຍເພິ່ນຊິຖ້າ ບໍ່ແມ່ນຫຍັງດອກ. ແຕ່ສ່ຳນີ້ລາວຍັງຖ້າຢູ່ເດ້ ຖ້າໄມ້ເນາະອ້າຍເນາະ. ເຈົ້າ ຖ້າໄມ້ຫຼັງຄານີ້ເນາະ. ເຈົ້າ ໂດຍ ໝູ່ໂຕບໍ່ເຄີຍຍ່າງໄປນະ ເຂົາເຈົ້າໄປຫາຫອຍບໍ່? ແມ່ນບໍ່? ເຂົາເຈົ້າໄປສອນຫອຍບໍ່? ເຫັນພາຍກະຍັງກະຕ່າໄປຫາໜໍ່ ໄປຈັກແຫຼະພີ່ນ້ອງເອີຍເນາະ ໄປຫາໜໍ່ໄມ້. ອັນນີ້ມັນເປັນມຸ້ງເນາະນາງເນາະ. ມັນຊິຢູ່ໄດ້ຈັກປີລະ ຄິດວ່າ? ກໍບໍ່ຮູ້. ອໍ ມັນເປັນພລາສຕິກ ມັນເປັນຕາໜ່າງເປັນພລາສຕິກພີ່ນ້ອງເອີຍ. ແຂງແຮງຢູ່ດອກ. ແຕ່ວ່າຢ່າເວົ້າບໍ່ໄດ້ເດ້ລະ. ໝາແມ່ລູກອ່ອນໂຕໃດມັນຈັງໄລ ມັນກໍຫຍຸ້ມເອົາໄດ້ແລ້ວນີ້. ມັນບໍ່ຄືແປ້ນເດ້. ເວົ້າງ່າຍໆຊະພີ່ນ້ອງເອີຍ ນີ້ແຫຼະ ຄັນວ່າມີແບ້ກໍ ແບ້ກໍຢູ່ນີ້ໄດ້ ໄກ່ກໍຢູ່ນີ້ກໍເປັນເນາະນາງເນາະ. ໄກ່ກໍນອນຝັ່ງນີ້ ແບ້ກໍນອນຝັ່ງນັ້ນພີ່ນ້ອງເອີຍ. ເພາະວ່າມັນກວ້າງເດ້. ໂອ້ຍ ໄກ່ນີ້ ຄັນສະເພາະມັນນອນຊື່ໆນີ້ ຢ່າວ່າແຕ່ 100 ເຖາະ ມັນຢູ່ໄດ້ສັກ 200 ໂຕ. ແຫ້ງກຸນໆ. ອັນນີ້ນີ້ ອັນວ່າຈ້າງທັງອັນວ່າພໍ່ລຸງເທົ່າໃດນາງ ເຮັດຂໍ້ໄກ່? ຍັງບໍ່ທັນໄດ້ໃຫ້ເພິ່ນ. ຍັງບໍ່ທັນໄດ້ໃຫ້ເພິ່ນ. ເອີ ອັນນີ້ເພິ່ນມາເຮັດຊ່ອຍບໍ່ ຫຼືວ່າຈ້າງເພິ່ນ? ຈ້າງ. ຈ້າງ. ເວົ້າຕົກລົງລາຄາກັນເທົ່າໃດຊະ? ຮະ? ຍັງບໍ່ຮູ້. ເອົ້າ ບໍ່ໄດ້ບອກລາຄາກັນໄວ້ຊະຕອນແລກນະ? ບໍ່ ເພິ່ນວ່າໃຫ້ເທົ່າໃດກໍເອົາ. ໃຫ້ເທົ່າໃດກໍເອົາ. ເພິ່ນຄຸຍກັບບ່າວໄລແມ່ນບໍ່ ຫຼືວ່າຄຸຍກັບໃຜ? ຄຸຍກັບເຈົ້າ ຫຼືຄຸຍກັບໃຜ? ຄຸຍກັບແມ່. ເອົາ ຄຸຍກັບແມ່ເຈົ້າ. ເອີ ໂດຍ ໂດຍ. ເອົາ ບໍ່ໄດ້ແມ່ນບ່າວໄລບອກວ່າໃຫ້ເຮັດບໍ່ ຫຼືວ່າແນວໃດ? ຄືເຈົ້າສັ່ງໃຫ້ເຮັດຊີ້? ບໍ່ ໃຫ້ນ້ອງເຮັດ ແຕ່ວ່າພວກນ້ອງເຮັດບໍ່ເປັນ ກໍເລີຍໃຫ້ນ້ອງເຮັດ. ອໍ ບ່າວໄລນະໃຫ້ຊຸມເຈົ້າເຮັດຂໍ້ໄກ່. ໂດຍ. ແຕ່ວ່າຊຸມເຈົ້າເຮັດບໍ່ເປັນ ກໍເລີຍໄປຈ້າງພໍ່ລຸງມາ. ໂດຍ. ເພິ່ນມາຕາງຊ່ອຍ ໃຫ້ເທົ່າໃດກໍເອົາ. ເອີ ຄິດວ່າຊິໃຫ້ເພິ່ນເທົ່າໃດເຮີ້ຍ? ຮະ? ເອົ້າ ໝໍນີ້ບໍ່ຮູ້ຈັ່ງໃດວະ. ເອີ ຖ້າລຸງນີ້ ລຸງຕ້ອງຄຸຍລາຄາກ່ອນເດ້ ຖ້າເປັນລຸງໄດ້ແບບ ເອີ ສົມມຸດວ່າໃຫ້ເທົ່າໃດກໍເອົາ ເວລາແລ້ວແລ້ວ ໝູ່ໃຫ້ເຮົາ 50 ພັນໄດ້ຊະ ບໍ່ ຊິບໍ່ຂະມັງບໍ່ເຮີ້ຍເນາະ. ຂະມັງໄດ້ ເຫັນວ່າກໍໄດ້. ໄວເນາະຫົວເນາະ ໃຫຍ່ພ້ອມໄດ໋ນີ້. ເພິ່ນເຮັດກວ້າງເທົ່າໃດ ຍາວເທົ່າໃດນະ? ຮະ? 2 ແມັດ 5 ຄູນ 2 ແມັດ 5. ອໍ 2 ແມັດ 50 ຄູນ 2 ແມັດ 50. ນ້ອງບໍ່ຮູ້. ອີຫຍັງວະນາງນີ້ເອີຍ. ອັນນີ້ຄວາມກວ້າງ 2 ແມັດ 50 ຄູນ 2 ແມັດ 50 ບໍ່ອ້າຍ? ເຈົ້າ. ໂອ້ ແຕ່ວ່າເບິ່ງຄືໃຫຍ່ແທ້ພີ່ນ້ອງເອີຍ ເນາະ. ຄືວ່າທີແລກແບບວ່າເພິ່ນບໍ່ໄດ້ໃສ່ເສົາແລ້ວ ມັນກໍເລີຍເບິ່ງໃຫຍ່. ຄັນໃສ່ເສົາແລ້ວເສົາມັນບັງ ມັນກໍຄືນ້ອຍຊີ້ນະພີ່ນ້ອງເນາະ. ອັນນີ້ກວ້າງອີ່ຫຼີ ນ້ອງໆເອີຍ. ໄປນາງ ເຂົ້າມາ. ໜ້າຫ່ຽວໜ້າຫຸບບໍ່ແຫຼະ? ໂອ້ ພີ່ນ້ອງເອີຍ ອີຫຼ້າເພິ່ນກະ ຄັນບໍ່ພໍ້ລຸງນີ້ຈະວ່າພາກັນໄປເຮັດງານຢູ່ວຽງແລ້ວຈັກເນາະນາງເນາະ. ຄັນບໍ່ພໍ້ທີມງານນີ້ເນາະ. ເອົາ ຖ້າກ່ອນເດີພີ່ນ້ອງເດີ ຖ້າກ່ອນເດີ ແປັບໜຶ່ງ. ອາຈານກໍພໍ້ອາຈານຊິເປັນລົມເປັນແລ້ງແລ້ວ ອາຈານກໍໄດ້. ເອົາ ເວົ້າອີ່ຫຼີ ມາລຸກມາກ່ອນ ຊິຖາມນີ້ ຊິຖາມນີ້. ຈອງໃນລົດນະ. ໂອ້ຍ ຖ້າໄປຈອງພ້ອມເຈົ້າພຸ້ນແຫຼະ. ຈອງກັນມື້. ປາດ ແຕ່ອາຈານນະ ຢ່າວ່າຊັ້ນວ່າຊີ້ເດີອາຈານເດີ. ຄືຊິຫຼາຍປີເຕີບຢູ່ເດ້ອາຈານ ເຂົາເວົ້າຈາກໃຈຂ້ອຍເດີ. ເຈົ້າກັບຂ້ອຍກໍບໍ່ໄດ້ແຕກຕ່າງກັນດອກ. ນ້ອຍ ເພາະວ່າຫຍັງອາຈານເອີຍ ເພາະວ່າໜຶ່ງມານັ້ນ ວິວເຮົາຊຸມື້ນີ້ແຫຼະ ວ່າຂໍໂທດນຳພີ່ນ້ອງເອີຍ ລາຍໄດ້ເຮົານະ ມັນບໍ່ພໍຊົນເດືອນຊ້ຳໄດ໋ ເດືອນນີ້ນະ. ໂອ້ຍ ພີ່ນ້ອງເນາະ. ໜັກເນາະ. ຄັນວ່າຊິຢືມເງິນກໍໃຜຊິກ້າໃຫ້ເຮົາຢືມແບບນີ້ນະເນາະ ອາຈານເນາະ ເຈົ້າວ່າບໍ່ເຫັນນະ. ແມ່ນ. ແລະເຮົາ ໂຕເຮົາເອງກໍບໍ່ກ້າຢືມອີກເດ້. ບໍ່ກ້າແລ້ວ ຢ້ານເປັນໜີ້. ແມ່ນ. ແບບວ່າຫາເງິນໃຫ້ເຂົາເຈົ້າບໍ່ໄດ້. ໂອ້ຍ ບ່າວບຸນຍັງຄ້າງຢູ່ບໍ່ ບ່າວບຸນເຈົ້ານະ? ຍັງຄ້າງຫຼາຍຢູ່ບໍ່? ແສນປາຍ. ໂອ້ ໂດຍ ໂດຍ ໂດຍ. ສົມມຸດວ່າເຮົາຊິໄປຢືມມານີ້ກໍເຄິ່ງໜຶ່ງພຸ້ນນະ. ໂດຍ ລຸງກໍຄືກັນນັ້ນແຫຼະ. ອໍ ຂໍມາຄິດເບິ່ງ ຄືຊິບໍ່ໄຫວດອກ ສົມມຸດວ່າຊິໄປອັນນ່າ ຢືມມານີ້ກໍໄດ້. ໂດຍ ແຕ່ແຄັບກໍຍັງຂາດຢູ່ສີ່ຫ້າແສນ ຄັນວ່າ ແມ່ນ ລຸ້ນຂອງບ່າວບຸນນີ້ ມັນຊິບໍ່ເຈັດແປດແສນພຸ້ນບໍ່ ຂ້ອຍວ່າ ແມ່ນ ເນາະ ປະມານນັ້ນແຫຼະ. ເຈັດແປດແສນກີບກໍຍັງໄຄດອກ ເຈັດແປດແສນບາດ. ມັນກໍທົບເຄິ່ງແລ້ວເນາະ. ທົບເຄິ່ງ ໂດຍ ແລ້ວນະ. ເຈົ້າໄດ້ ເຈົ້າມີຢູ່ 7 ແສນບໍ່? ອັນນີ້ກໍ ລ້ານສີ່. ຕ້ອງເຈັດຢູ່ແລ້ວຕິ. ເອີ ເອົ້າ ເຜື່ອອີກແລ້ວ ບໍ່ເປັນ ບັດນີ້ມີລົດມາຊື່ໆ ບໍ່ມີເງິນເຕີມນ້ຳມັນ ງານເຂົ້າອີກ. ເອົາ ພີ່ນ້ອງເອີຍ ຈັ່ງຊີ້ແຫຼະ ມັນບໍ່ມີ ມັນຈຳເປັນ ມັນຂະມັງກໍໄປນຳກັນນີ້ແຫຼະ ແນວມັນແຫຼະ. ເອີ ຊ່ອຍກັນ ບາງມື້ນີ້ຂີ່ລົດຈັກ ມັນມີເງິນເຕີມບໍ່ເນາະ ບ່າວບຸນເນາະ. ເນາະ ສະແດງວ່າມີງານຜູ້ໃຫຍ່ມອບແມບກະ ເຮົາກະ ນີ້ແຫຼະ ໄປກັບໝູ່ ບ້ານໝູ່ເຮົານີ້ແຫຼະ. ໂດຍ ໝູ່ກະມີລົດເບິດທຸກຄົນ. ໂດຍ ຕີແຕ່ມັນບໍ່ມີນະ ຂອງເນາະລຸງ. ແມ່ນໆ ງານກະໜ້ອຍລົງ ງານກະບໍ່ຄ່ອຍມີແລ້ວ ບໍ່ຄ່ອຍມີ ພີ່ນ້ອງເອີຍ ໜ້ອຍລົງແລ້ວ. ພີ່ນ້ອງບາງຄົນກໍວ່າ ໂອ້ຍ ບໍ່ໄດ້ໄປໃສ ຢູ່ແຕ່ໝ່ອງເກົ່າ. ໂອ້ ພີ່ນ້ອງເອີຍ ຈັກຊິວ່າແນວໃດ. ເຮັດຈັ່ງໃດຊັ້ນນະ ມັນໄປກໍໄປເຕັມທີ່ແຫຼະ ໄປກໍແຮງກະເຕັກ ໄປແຮງບໍ່ມີງານລົງໃຫ້ພີ່ໃຫ້ນ້ອງເບິ່ງ. ໄປບັດແຮງຄືວ່າເນາະ ໄປວ່າງເປົ່າ ມິ່ງໆໄປຊື່ເດ້. ບາງເທື່ອແລ່ນເຂົ້າໄປຂ້າງໃນໄກໆ ຕົກຂີ້ຕົມຂີ້ໂພງມາແລ້ວກໍຄືເກົ່າ ພີ່ນ້ອງເອີຍ. ວ່າຊິອັນຕາມອັນວ່າເຂດນຳບໍ່ຊຽງໄປສົ່ງມື້ນັ້ນເນາະ ແຕ່ບ້ານນັ້ນນະເຂົ້າໄປໄກບໍ່ຫຼາຍເອີຍ. ຍາກບ້ານອັນນັ້ນນະ. ໂດຍ ມີຢູ່ ເຂົ້າໄປໄກຢູ່. ທາງຜູ້ໃຫຍ່ ເພາະວ່າຂ້ອຍເຄີຍເຂົ້າໄປຊື້ໝູກັບພໍ່ນ້ອງເລຍນະ. ຂຶ້ນພູລົງພູຂຶ້ນ ໂອ້ຍ ໄກ ບໍ່ໄດ້ງ່າຍ. ທາງຜູ້ໃຫຍ່ເພິ່ນໂທມາໃຫ້ເຂົ້າໄປເບິ່ງຢູ່. ໂດຍ. ເຫັນເພິ່ນຊ່ອຍຢູ່. ຖາມໝູ່ກໍວ່າລົດໄປບໍ່ໄດ້ນະ. ໄປບໍ່ໄດ້. ໄປບໍ່ໄດ້ ແຕ່ຍາມແລ້ງຍັງໄປບໍ່ໄດ້ນະ ບໍ່ໄດ້. ໄປຍາກ. ລົດຈັກໄປໄດ້ບໍ່? ລົດຈັກນະໄປໄດ້. ລົດຈັກກໍໄປໄດ້ ແຕ່ມັນກໍຕ້ອງ ມັນບໍ່ ອັນສົມມຸດວ່າຕອນເຮົາຂຶ້ນນີ້ ຂ້ອຍວ່າເຊື່ອວ່າບືນໄດ້ ແຕ່ຕອນເຮົາລົງນະ ເຮົາບໍ່ຮູ້ຈັງຫວະ ຂ້ອຍຢ້ານປີ້ນທ້ອງ ມັນຊັນດີເດ້ ບໍ່ໄດ້ ຊັນແບບ ຄືຂ້ອຍໄປກັບພໍ່ນ້ອງລຽນນະ ຄົນທີ່ວ່າເຂົາເຈົ້າໄປໂຄງການຊ່ວຍເຫຼືອຫ້ອງນ້ຳຫ້ອງໃນນີ້ນະ ເຈົ້າເຊື່ອບໍ່ ລົດຈັກນີ້ເຂົາໃຫ້ຈ້າງຄົນເອົາຂຶ້ນ ທີ່ວ່າຄົນທີ່ເຄີຍເອົາຂຶ້ນນະ ເຂົາບໍ່ກ້າເອົາຂຶ້ນເອົາລົງນະ. ເຂົາກໍບໍ່ກ້າ ແບບມັນ ແມ່ນ ຊັນເນາະ ມັນຊັນແຮງຊີ້ນະ ເຂົາບໍ່ຮູ້ຈັງຫວະເດ້. ແມ່ນ ບໍ່ສ່ຽງກໍໄດ້. ແມ່ນ ໂອເຄຊະພີ່ນ້ອງເອີຍເນາະ. ໂດຍ. ພໍດີວ່າຊິເດີນທາງເມືອບ້ານ ລຸງເມືອເລີຍນາງເດີ. ໂດຍ. ສອງສາມມື້ພຸ້ນແຫຼະ ຊິໄດ້ມາພໍ້ກັນບັດນີ້ນະ. ທາງກ່ອນ. ໂດຍ ໂດຍ. ມາຫຼິ້ນບຸນເມືອກ່ອນ. ໂດຍ. ພາລູກພາເມຍເມືອກ່ອນ. ເຈົ້າ ໂອເຄຊະເນາະ ເອົາ ສະບາຍດີເດີຊະເດີ. ໂດຍ ໂດຍ ໂດຍ. ສະບາຍດີ. ມາຢ້ຽມນ້ອງເພິ່ນ ມື້ວານນີ້ເຂົ້າມາຢູ່ພີ່ນ້ອງ ແຕ່ລຸງປວດຫົວແຮງມື້ວານນີ້ ອາກາດມັນປ່ຽນ ກໍເລີຍບໍ່ໄດ້ລົງມາຖ່າຍຄລິບອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນ ແຕ່ວ່າພີ່ນ້ອງເພິ່ນກໍຊິໄດ້ເຫັນຢູ່ດອກ ທັງທີມງານຫຼາຍຊ່ອງເນາະພີ່ເນາະ ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງນຳກັນຢູ່. ແຕ່ວ່າຈັ່ງໃດກໍເອົາ ມື້ນີ້ເຂົ້າມາກໍເລີຍແວະວຽນຢ້ຽມນ້ອງຢ້ຽມນຸ່ງເພິ່ນ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ ຜູ້ໃຫຍ່ໃຈດີ FC ທີ່ເຂົ້າມາເບິ່ງ ທີ່ມີຄວາມເມດຕາເນາະພີ່ເນາະ ໂດຍທີ່ບໍ່ຂ້າມໂຄສະນາ ກໍຖືວ່າເປັນບຸນເປັນກຸສົນໃຫ້ພີ່ໃຫ້ນ້ອງ ຈະເລີນຮຸ່ງເຮືອງໃຫ້ FC ຫຼາຍໆຄູ່ຫຼາຍຄົນ ຈະເລີນໃນໜ້າທີ່ການງານເນາະພີ່ເນາະ. ໄປແລ້ວ ບາຍບາຍ ສະບາຍດີເດີ.